ສະບາຍດີທຸກຄົນ, ມື້ນີ້ຂ້ອຍມາລິດອັນນ່າ ກິ່ງງາຊ້າງເນາະ, ງາຊ້າງທີ່ວ່າມັນອອກດອກແລ້ວ ແລ້ວມັນສຸດແລ້ວຫັ້ນນະທຸກຄົນ, ທີ່ວ່າມັນບໍ່ແຕກກິ່ງ ບໍ່ແຕກຍອດແລ້ວຫັ້ນເນາະ. ເດ້ ຂ້ອຍກໍລິດເອົາກິ່ງມັນມາສຽບເນາະ. ເຮົາເອົາກິ່ງມາສຽບ ມັນກໍຊິແຕກແມ່ແຜ່ລູກ ແຕກໜໍ່ຂຶ້ນເນາະ ຫຼາຍໆໄດ໋. ຂ້ອຍກໍຊິມາປະສົມດິນກ່ອນເນາະ. ດິນນີ້ກໍ ຂ້ອຍກໍຊິເອົາເປືອກໄຂ່ເນາະ ແລ້ວກໍຖ່ານ ແລ້ວກໍເປືອກໝາກພ້າວເນາະ. ເປືອກໝາກພ້າວນີ້ ຄັນເປືອກໝາກພ້າວເກົ່າ ເຮົາເອົາໄວ້ດົນເນາະ ໃຫ້ແຊ່ນ້ຳກ່ອນເດີທຸກຄົນ. ຄັນຖ້າສົມມຸດວ່າເປືອກໝາກພ້າວໃໝ່ໆ ທີ່ວ່າເຮົາປອກອອກຈາກໝາກມັນມາໃໝ່ໆ ແລ້ວເຮົາກໍໃສ່ໄດ້ເລີຍເນາະ. ນີ້ ເຮົາກໍຊິຕັ້ງໃສ່ຈັ່ງຊີ້ແຫຼະ. ຄັນໃຜບໍ່ສະດວກຕັ້ງແບບນີ້ກະ ອັນມັດໆຕິດກັນເນາະ, ເອົາມາລຽນກັນດີໆງາມໆ ແລ້ວກໍເອົາຫຍັງມັດເນາະ, ເອົາຢາງຮັດກໍໄດ້, ເອົາຢາງຮັດແລ້ວກໍມາຕັ້ງໃສ່ດິນ. ຫຼັງຈາກທີ່ວ່າເຮົາຕັ້ງໃສ່ດິນຈັ່ງຊີ້ແລ້ວ ຢ່າສູ່ຫົດນ້ຳຫຼາຍເດີທຸກຄົນ, ເພາະວ່າຄັນຫົດນ້ຳປຽກເກີນໄປ ມັນກໍຊິເຮັດໃຫ້ກິ່ງງາຊ້າງນີ້ນະເນົ່າເນາະ. ເຮົາກໍຫົດພໍປະມານ ພໍໃຫ້ມັນຊຸ່ມນີ້ໜ້ອຍໜຶ່ງ ແລ້ວກໍປະໄວ້ເລີຍວ່ານັ້ນເນາະ, ປະໄວ້ດົນໆ ເປັນທິດສອງທິດພຸ້ນແຫຼະ ຈົນມັນອອກຮາກ ຫຼືວ່າມັນເລີ່ມແຕກໜໍ່ແລ້ວຈັ່ງຫົດອີກ. ຖ້າເຮົາໄປຫົດກະໜ່ຳກະໜ່ຳນະ ຮັບຮອງເລີຍ ບໍ່ໄດ້ຈັກກິ່ງເນາະ, ບໍ່ໄດ້ຈັກກິ່ງ ບໍ່ໄດ້ຈັກງາ, ມັນຊິເນົ່າໝົດເລີຍເນາະ. ອັນຂ້ອຍກະມືໜຶ່ງຖ່າຍ ມືໜຶ່ງຈັບ ກະເລີຍຍາກແດ່ເນາະ, ກະເລີຍສຽບເທື່ອລະກິ່ງ. ທີ່ຈິງກະອັນເອົາຢາງຮັດກ່ອນເນາະ, ເອົາຢາງຮັດແລ້ວກະຈັ່ງຕັ້ງໃສ່ດິນ ຈັ່ງປູກ. ແຕ່ວ່າຂ້ອຍບໍ່ຢາກໃຫ້ມັນຕິດກັນເກີນໄປເນາະ, ຂ້ອຍຈັ່ງຊິມາສຽບລຽນໆໆກັນໄວ້ແບບນີ້. ເວລາໜໍ່ມັນອອກ ມັນຈັ່ງເປັນ ເຮົາເບິ່ງແລ້ວມັນຈັ່ງງາມຫັ້ນນະ, ມັນຈະເປັນຊຶ້ງພັງຢູ່ຫັ້ນນະ. ຖ້າສົມມຸດເຮົາມັດຕິດເນາະ ມັນອອກໜໍ່ມາ ມັນກໍຊິຈຸ້ມກັນຢູ່ຊີ້ນະ, ມັນກໍເລີຍບໍ່ງາມປານໃດ. ຂ້ອຍກໍເລີຍຊິລຽນໆໆໄວ້ເນາະ. ອັນ ຂ້ອຍກໍເອົານ້ຳຈຸລິນຊີໝັກກ່ອນເດີ ດິນນີ້ເນາະ, ເພາະວ່າເຮົາໝັກຈຸລິນຊີແລ້ວເຮົາເອົາມາຫົດໄວ້ຈັກທິດໜຶ່ງ ດິນນີ້ນະ ທິດໜຶ່ງ ເພື່ອວ່າໃຫ້ດິນນີ້ ອັນນ່າ ໂລ່ງເນາະ ໂລ່ງໂປ່ງ ບໍ່ໃຫ້ ເວລາຫົດນ້ຳແລ້ວບໍ່ໃຫ້ມັນແຫ້ງຫັ້ນນະ, ບໍ່ໃຫ້ມັນແຫ້ງ ບໍ່ໃຫ້ມັນແໜ້ນຫັ້ນນະ. ກະຊິມີເປືອກໝາກພ້າວ ມີໄຂ່ ມີຖ່ານ, ຖ່ານກະໃຫ້ເອົາໄປແຊ່ນ້ຳເນາະ ຈັກຄືນກ່ອນ, ແຊ່ນ້ຳຈັກຄືນກ່ອນ ແລ້ວຈັ່ງເອົາມາໃສ່. ຖ່ານນີ້ກະຊິເປັນປ້ອງກັນເຊື້ອລາ ເຊື້ອຫຍັງຫັ້ນແຫຼະເນາະ, ເຊື້ອລາ ແລ້ວກະເຮັດໃຫ້ດິນບໍ່ແໜ້ນເນາະ, ກະຊິດີອີກແບບໜຶ່ງ. ນີ້ນ້ອຍໆຈັ່ງຊີ້ກະສຽບໄດ້ເດີທຸກຄົນ, ນ້ອຍໆນີ້ກະອັນຂຶ້ນຄືກັນ, ເຮົາສຽບປະໄວ້ຫັ້ນນະ ຂຶ້ນໜໍ່ຄືກັນ ເຕັມເລີຍແຫຼະທຸກຄົນ, ຄັນມັນເກີດໝົດນະ ຈົນເຕັມໂຖພຸ້ນແຫຼະ. ເພາະວ່າຂ້ອຍເຮັດມານີ້ອັນຫຼາຍລະ ສອງສາມໂຖ ປ້າ ຈົນເຕັມເລີຍທຸກຄົນ. ເພາະວ່າມັນອອກດອກເນາະ, ງາຊ້າງນີ້ ຫຼັງຈາກທີ່ວ່າມັນອອກດອກແລ້ວ ມັນກະສຸດເລີຍກໍວ່າໄດ້ເນາະ, ສຸດເລີຍ ຈະບໍ່ແຕກກິ່ງແຕກຍອດອອກອີກ, ມີແຕ່ວ່າເຮົາລິດເອົາກິ່ງມັນໄປສຽບ ແລ້ວກະຕົ້ນພໍ່ພັນແມ່ພັນມັນທີ່ວ່າເຮົາລິດມາຫັ້ນກະບໍ່ຕ້ອງຖອນ, ເຮົາກະປະໄວ້ນັ້ນແຫຼະ, ມັນກະແຕກໜໍ່ຂຶ້ນອີກເນາະ, ແຕກໜໍ່ຂຶ້ນອີກ ມັນກະຊິສອນໆໆຂຶ້ນ, ແຕ່ວ່າເປັນຍອດເປັນຫຍັງມັນຫັ້ນໝົດແລ້ວ, ມັນບໍ່ແຕກແລ້ວ.